ໄກ່ແທ້. ໂອ້ ວ່າມາຫຼົກໄກ່ແທ້. ເດ້ ຫຼົກຢູ່ນີ້ເລີຍນີ້. ມາຫວ່ານພີໄດ້ບໍ່? ຫຼົກກ້າຜູ້ເຈົ້າບໍ່? ຫຼົກກ້າໃຫ້ພີ່ນ້ອງ. ລົງຫຼົກພໍ່ບ້ານກໍມາ. ສະບາຍດີພໍ່ບ້ານ. ສະບາຍດີ ສະບາຍດີ. ຕານີ້ກໍແມ່ນພີ່ນ້ອງ ເຈົ້າກຳລັງເລີ່ມຫຼົກຢູ່ນີ້. ມື້ນີ້ຫຼົກກ້າ ເພິ່ນຫຼົກກ້າສາມັກຄີນະ ຫຼືວ່າຊ່ອຍກັນ ຈ້າງ ເພິ່ນກໍຈ້າງມັດໜຶ່ງ 2000 ກີບຄືເກົ່າ 2000. ຜູ້ໄດ້ຫຼາຍກໍມີສີ່ຫ້າແສນ ຜູ້ເຂົາເຈົ້າເກັ່ງຫັ້ນແຫຼະພີ່ນ້ອງ. ຄືວ່າແປງແລ້ວເມື່ອຍເຈັບແອວ. ວ່າຫຼົກອັນນັ້ນບໍ່? ຮະ? ຫຼົກໄປດຳນາພວກເຈົ້າບໍ່ ຫຼືຫຼົກຮັບຈ້າງ? ຮັບຈ້າງ ຮັບຈ້າງນຳ. ຮັບຈ້າງກໍວ່າຮັບຈ້າງນະ ມັນຈັ່ງເຂົ້າກິບ ມັນຈັ່ງທຸກ. ຮັບຈ້າງກໍແຫຼະ ຫຼົກ ບໍ່ມີເງິນເຕີມບັດ ບໍ່ມີເງິນເຕີມບັດ ໄປຖ່າຍຄລິບຕິແຫຼະ. ນັ່ງຢູ່ຫັ້ນແມ່ນຫົວໜ້າທີມງານນັ່ງຢູ່ນະ ຫົວໜ້າເດ້ຜູ້ ນັ່ງຢູ່ນຸ່ງເສື້ອຂຽວໆແລ້ວພີ່ນ້ອງ. ທົ່ງນັ້ນຫຼາຍຂະໜາດເລີຍຄົນ. ວ້າ ທົ່ງນັ້ນລະລົດເປັນຊາວ. ວ່າ ນີ້ທາງນີ້ໄປແລ້ວ. ຖ່າຍລົດ ຖ່າຍລົດ. ມາຈັ່ງໃດ ປິ່ນຫຼັງ ຫຼົກກ້າພີ່ນ້ອງ ລັກຖ່າຍ ຫຼົກກ້າເດີ ແນມກ້ອງຢູ່ ເຂົາບໍ່ຮູ້ເລີຍ. ໄດ້ຈັກມັດລະນີ້? ຢ່າເອົາມາທາງເຮົາເດີ. ໂອ້ ຖ່າຍຈາລີຕາ ກໍມາງາມນີ້. ຖ່າຍເອົາແຂງຂະເຍີະຢູ່ນີ້. ກາບທັກທາຍສະບາຍດີພີ່ໆນ້ອງໆ. ມື້ນີ້ຊິພາພີ່ພານ້ອງມາຫຼົກກ້າພີ່ນ້ອງ ເພາະວ່າຝົນຊິຕົກມາແລ້ວເນາະພີ່ນ້ອງ. ນາບ້ານຖ້ຳນີ້ແລ້ວຫຼາຍທົ່ງແລ້ວພີ່ນ້ອງເນາະ. ຄລິບນີ້ຊິພາພີ່ພານ້ອງໄປເລາະເບິ່ງທົ່ງໄຮ່ທົ່ງນາເນາະ ລະຫວ່າງທົ່ງນາບ້ານຖ້ຳເນາະ ຫຼືວ່າບ້ານເລົ້າງົວ. ວິຖີຊີວິດບ້ານນີ້ກະສ່ວນມາກກະເຮັດນາເປັນຫຼັກພີ່ນ້ອງ. ທົ່ງນີ້ຖືວ່າເພິ່ນຊິສຳເລັດມື້ນີ້ພີ່ນ້ອງ ເພິ່ນຊ້ຳເນາະ ທົ່ງນີ້. ມື້ວານນີ້ເພິ່ນໄດ້ 37 ຄົນວ່າ ມື້ນີ້ເພິ່ນບໍ່ມີ ມີແຕ່ເຈົ້າຂອງນາດຳເອົານຳ. ນີ້ເພິ່ນຊ້ຳມື້ນີ້ນະ ທົ່ງນີ້. ມືດຝົນມາແລ້ວ. ພໍ່ບ້ານເພິ່ນກໍມາເດ້ພີ່ນ້ອງ ພໍ່ບ້ານພາເລາະມາແລ້ວ. ຄລິບນີ້ກະພາພີ່ພານ້ອງມາເບິ່ງບ່ອນເພິ່ນຫຼົກກ້າດຳນາທົ່ງນາບ້ານຖ້ຳ ບ້ານເລົ້າ ບ້ານເລົ້າງົວ ບ້ານຕາດ ເມືອງທ່າແຂກ ແຂວງຄຳມ່ວນ ກຳລັງເລີ່ມ. ມື້ນີ້ກະພໍ່ບ້ານພາເລາະເພິ່ນກໍອອກມາສູ້ເນາະ. ອັນນີ້ຫຼົກກ້າຮັບຈ້າງມັດໜຶ່ງ 2000 ກີບພີ່ນ້ອງ. ພໍ່ບ້ານພາເລາະເພິ່ນກໍຊິເລີ່ມເມືອລະ. ຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເຮົາເດີ. ຄົນກຳລັງເລີ່ມຂຶ້ນຈາກໄຮ່ຈາກນາເນາະ ກໍເປັນຕາມ່ວນ. ມາສະຫຼຸບແລ້ວກໍໄປແຖວບ້ານອັນນັ້ນກໍກວນ ບ້ານພິດກວນພັນກໍຄືກັນເນາະ. ລິກຈາກໄຮ່ຈາກນາກໍມີ. ວ່າ ກັບລະພໍ່ບ້ານ. ເພິ່ນກັບແລ້ວເນາະ ພໍ່ບ້ານເພິ່ນກັບແລ້ວ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ເພາະວ່າກະແລ້ວໄຮ່ແລ້ວນາ ແລ້ວບ່າວແປງຊິພາໄປຜາໜ້ອຍພຸ້ນລະ ຊິໄປເບິ່ງໄປຢ້ຽມໄປຄອຍຖ້ຳນ້ຳທ່ຽງເນາະ ຖ້ຳທີ່ວ່າສັກສິດ. ຜາໂຕນີ້ມັນຊິພາກສາມໜ່ວຍໄປ ແລ້ວຫຼາຍ ແລ້ວຫຼາຍແລ້ວທົ່ງນານີ້ ເພິ່ນແລ້ວຫຼາຍແລ້ວ. ໂຕນີ້ລະຍັງບໍ່ໄດ້ແລ້ວໂຕນີ້. ໂຕນີ້ເພິ່ນໄດ້ໄປບອກໄປຫາຄົນວັນໜຶ່ງ 400 ບາດເນາະ ຄິດໄລ່ເປັນເງິນໄທ ແຕ່ວ່າຄິດໄລ່ເປັນເງິນລາວເຮົາລະວັນໜຶ່ງ 200,000 ກີບ. 200,000 ກັບ 200,000 ຢູ່ຫັ້ນພີ່ນ້ອງ ບໍ່ຫຼຸດເລີຍເນາະ ບໍ່ຫຼຸດບໍ່ຫຼໍ. ຄລິບນີ້ກະບໍ່ມີຫຍັງຫຼາຍ ກະຊິຂໍປິດຄລິບໄວ້ພຽງສ່ຳນີ້. ຄລິບໜ້າຄລິບໃນຊິໄປຫາບ່ອນດີໆໃຫ້ພີ່ໃຫ້ນ້ອງເຫັນເດີພີ່ນ້ອງເດີ. ໄປກ່ອນພີ່ນ້ອງ.